ກອງປະຊຸມຈັດຕັ້ງປະຕິບັດວຽກງານການເງິນທົ່ວແຂວງຈຳປາສັກປະຈຳປີ 2025. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການເງິນທົ່ວແຂວງຈຳປາສັກປະຈຳປີ 2025 ຈັດຂຶ້ນໃນວັນທີ 27 ມີນາ 2026 ນີ້ ໃຫ້ກຽດເປັນປະທານຂອງທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ມີທ່ານ ສະໜານ ສີດາວົງ ຫົວໜ້າພະແນກການເງິນແຂວງ, ມີພະແນກການຂອງແຂວງເກົ້າເມືອງ, ໜຶ່ງນະຄອນປາກເຊເຂົ້າຮ່ວມ. ທ່ານ ສະໜານ ສີດາວົງ ຫົວໜ້າພະແນກການເງິນແຂວງ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດປະຈຳປີ 2025 ເຊິ່ງສາມາດຈັດຕັ້ງປະຕິບັດໄດ້ຢ່າງມີຜົນສຳເລັດ, ເປັນຕົ້ນດ້ານເສດຖະກິດມະຫາພາກ ສາມາດສ້າງມູນຄ່າລວມຍອດຜະລິດຕະພັນພາຍໃນປະຕິບັດໄດ້ 45,245 ຕື້ກີບ, ທຽບໃສ່ມະຕິສະພາລື່ນ 10.8 ສ່ວນຮ້ອຍ, ມະຕິສະພາ 40,831.22 ຕື້ກີບ. ອັດຕາການຂະຫຍາຍຕົວຢູ່ໃນລະດັບ 6.12 ສ່ວນຮ້ອຍ, ເກີນແຜນ 0.12 ສ່ວນຮ້ອຍ, ມະຕິສະພາ 6 ສ່ວນຮ້ອຍ, ສະເລ່ຍຕໍ່ຫົວຄົນໄດ້ 2,665 ໂດລາສະຫະລັດຕໍ່ຄົນ ຫຼື ເທົ່າກັບ 57 ລ້ານ 3 ແສນກີບຕໍ່ຄົນ, ເຮັດໃຫ້ໂຄງປະກອບເສດຖະກິດຂະແໜງກະສິກຳປ່າໄມ້ກວມ 35.48 ສ່ວນຮ້ອຍ, ຂະແໜງອຸດສາຫະກຳກວມ 22.42 ສ່ວນຮ້ອຍ ແລະ ຂະແໜງບໍລິການກວມ 42.1 ສ່ວນຮ້ອຍຂອງ GDP. ຈາກນັ້ນ, ທ່ານ ບຸນໂຮມ ແກ້ວທິສັກ ຮອງຫົວໜ້າພະແນກການເງິນແຂວງ ກໍໄດ້ໃຫ້ກຽດຜ່ານຄຳແນະນຳກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ, ແຜນງົບປະມານແຫ່ງລັດ ແລະ ແຜນການລົງທຶນຂອງລັດປະຈຳປີ 2026. ກອງປະຊຸມໄດ້ມີການແລກປ່ຽນການປະກອບຄຳຄິດຄຳເຫັນ ເພື່ອຍົກສູງໃນການຈັດຕັ້ງປະຕິບັດວຽກງານການເງິນທົ່ວແຂວງໃຫ້ມີຜົນສຳເລັດ, ສາມາດຈັດເກັບລາຍຮັບໄດ້ຕາມແຜນ ຫຼື ລື່ນແຜນ, ເຊິ່ງສະແດງເຖິງການພັດທະນາເສດຖະກິດສັງຄົມຂອງແຂວງໃຫ້ມີຄວາມເຂັ້ມແຂງ. ໂອກາດນີ້, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານປົກຄອງແຂວງ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ຕີລາຄາສູງຕໍ່ຜົນສຳເລັດໃນການນຳພາຊີ້ນຳຂອງຄະນະພັກ, ຄະນະຂົງເຂດການເງິນທີ່ຍາດມາໄດ້ໃນໄລຍະຜ່ານມາ ແລະ ຮຽກຮ້ອງໃຫ້ຄະນະພັກ, ຄະນະນຳ ພ້ອມດ້ວຍພະນັກງານຫຼັກແຫຼ່ງຂອງຂະແໜງການເງິນ ແລະ ທຸກຂະແໜງການ ຈົ່ງສືບຕໍ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃນພາລະກິດພັດທະນາເສດຖະກິດສັງຄົມຂອງແຂວງໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ, ມີຈິດໃຈຮັກຊາດ, ເສຍສະຫຼະເພື່ອສ່ວນລວມ, ພ້ອມກັນຈັດຕັ້ງປະຕິບັດບັນດາມາດຕະການຕ່າງໆຢ່າງຈິງຈັງ, ເຮັດໃຫ້ການຈັດຕັ້ງປະຕິບັດບັນດາຄາດໝາຍຂອງແຜນພັດທະນາເສດຖະກິດສັງຄົມ ກໍຄືແຜນງົບປະມານແຫ່ງລັດປີ 2026 ເຊິ່ງແມ່ນປີເລີ່ມຕົ້ນຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີ ຄັ້ງທີ 10 2026 ຫາ 2030 ໃຫ້ໄດ້ຮັບໝາກຜົນ ແລະ ມີພື້ນຖານໃນການສູ້ຊົນບັນດາຄາດໝາຍຕ່າງໆໃນຕໍ່ໆໄປ.